ບວດມາ ເມື່ອເຫັນລາບສັກກາລະແລ້ວ ຢ່າສູ່ເປັນເປດ ຢ່າສູ່ເປັນມານ ເຂົ້າໃຈບໍ່? ບວດມາເພື່ອໄປສູ່ສຸຄະຕິ ບໍ່ແມ່ນບວດມາເປັນເປດເປັນມານ ເຂົ້າໃຈບໍ່ອາເກດ? ໂດຍ. ໄດ້ລາບສັກກາລະແລ້ວ ຢ່າສູ່ຕາໃຫຍ່ກວ່າທ້ອງ. ຄັນເປັນເປດເປັນມານແລ້ວ ມັນຊິອອກຈາກຄວາມເປັນເປດນັ້ນຍາກ ເຂົ້າໃຈບໍ່? ໂດຍ. ບວດມາເພື່ອລະ ເພື່ອປ່ອຍ ເພື່ອວາງ ເພື່ອໄປສູ່ສຸຄະຕິ. ບວດມາເພື່ອເສຍທິດຖິມານະ ເສຍອັດຕາຕົວຕົນ. ບວດມາເພື່ອທຳລາຍພວກລາຄະ ໂທສະ ໂມຫະ. ພິຈາລະນາດີໆວ່າຈະບວດເອົາຫຍັງ ຍິນບໍ່ອາເກດ? ໂດຍ. ໃຫ້ເຕືອນສະຕິຕົວເອງດຸໆ ຍິນບໍ່? ຢ່າສູ່ເປັນເປດເປັນມານ ດຽວມັນຊິບໍ່ມີໂອກາດ ຍິນບໍ່? ເກີດມາເປັນຄົນຊາດດຽວ ໃຫ້ມີສະຕິ ສຳປະຊັນຍະ ເຂົ້າໃຈບໍ່? ໃຫ້ຮູ້ຈັກມັນ ຮູ້ຈັກຄວາມຄິດທີ່ມັນເກີດອະກຸສົນ ແລະ ໂຍນມັນຖິ້ມ ເຂົ້າໃຈບໍ່? ໂດຍ. ບວດມາເພື່ອຮັກສາຈິດຮັກສາໃຈຕົວເອງ. ຄັນເຈົ້າຮັກສາຈິດຮັກສາໃຈໄດ້ ເຈົ້າກໍຮັກສາຜູ້ອື່ນໄດ້ ເຂົ້າໃຈບໍ່? ໂດຍ. ນີ້ແຫຼະຄືສາສະໜາ ຍິນບໍ່? ສາສະໜາຄືສັດຈະຄວາມຈິງ.